ໄປທາງໃດອ້າຍນະ? ໄປຫາຂາຍໝາກມ່ວງອ້າຍ. ບໍ່ມີເງິນຊື້ເຂົ້າ. ຂາຍໝາກມ່ວງ. ໂດຍ. ບໍ່ມີເງິນຊື້ເຂົ້າ. ປະຮອດຕີນເນາະ. ເປັນຈັ່ງໃດຄືຮ້ອນແດດ ບໍ່ຮ້ອນບໍ່ຕີນ? ຮ້ອນຢູ່. ຂາຍຖົງຈັ່ງໃດອ້າຍ? ຖົງລະ 10 ພັນ. ໄດ້ຂາຍຈັກຖົງລະມານີ້? ຍັງບໍ່ໄດ້ຂາຍຈັກຖົງເລີຍ. ຍັງບໍ່ມີຜູ້ຊື້. ຮ້ອນຕີນພີ່ນ້ອງເອີຍ. ຫາເງິນຊື້ເຂົ້າບໍ່ ຫຼືໃດຫຍັງນະ? ຊື້ເຂົ້ານີ້ຄຽດ. ປັດຈຸບັນນີ້ກິນຢູ່ຈັ່ງໃດນະ? ກໍຢູ່ໃນບ້ານນັ້ນແຫຼະ ຂໍກິນເຂົ້າແຖບບ້ານນັ້ນແຫຼະ. ບາງມື້ກໍກິນ ບາງມື້ກໍບໍ່ໄດ້ກິນ. ເຮົາບໍ່ມີໄຮ່ມີນາເຮັດບໍ່ ຫຼືໃດ? ບໍ່ມີ. ກໍແຕ່ພໍ່ແມ່ຕາຍແລ້ວ. ພໍ່ແມ່ຕາຍອີກ? ຕາຍ ແຕ່ຂ້ອຍຍັງນ້ອຍໆ. ເລີຍໃຫຍ່ຂຶ້ນມາກໍໄປກຸງເທບເນາະ ຖືກເຂົາຂາຍຊ້ຳ ວ່າຊິໄດ້ເງິນ. ໄປທັງຜົວທັງເມຍເນາະ. ໄປ ຂໍອະນຸຍາດຖາມເນາະ ເອົາເວົ້າໃຫ້ຟັງດູ ມັນເປັນແນວໃດຕົ້ນປາຍສາເຫດ ໄປກຸງເທບ? ແມ່ນ. ແລ້ວຫາກັບມານີ້? ຫາເພິ່ງກັບມານີ້ແຫຼະ. ກັບມານີ້ດູ. ເຈົ້າກໍມາບ້ານ. ສະຫຼຸບຫາກັບມາຢູ່ໃນບ້ານແລ້ວ ແລ້ວກໍບໍ່ມີບ່ອນຢູ່ບ່ອນອາໄສຊີ້ບໍ່? ບໍ່ມີ ຂໍອາໄສໃນບ້ານນັ້ນແຫຼະ. ໂອ້. ຂໍພິກ ຂໍອີ່ຫຍັງກໍກິນນຳເຂົານັ້ນແຫຼະ. ໂອ້. ຄືວ່າ ເຈົ້າຈະໄປຢູ່ ໄປກຸງເທບແຕ່ຍັງນ້ອຍ ຖືກຂາຍແບບໃດ? ເອົາ ອະທິບາຍໃຫ້ຂ້ອຍຟັງ ເລີ່ມຕົ້ນປາຍສາເຫດຂອງເຈົ້າໄປນະ. ຄັ້ງແລກ ບັດນີ້ເຫັນເຂົາໄປນັ້ນນະ ເຂົາວ່າໄດ້ເງິນ ກໍຈັກຄົນມາໃສນັ້ນນະ. ແລ້ວມາຍົວະເຈົ້າສອງຜົວເມຍນີ້ໄປ? ໂດຍ ເຂົາວ່າມີເງິນດີຢູ່ພຸ້ນ. ຕັ້ງແຕ່ອາຍຸຈັກປີນະ? ປະມານ 10 ກວ່າປີ 15 16 ປີວ່າໄປ. ອໍ ແບບຢູ່ໃນບ້ານເພິ່ນແຫຼະ ເປັນກຳແພງບ້ານນີ້ບໍ່? ເຂົາບໍ່ໃຫ້ເຮົາອອກໄປໃສນີ້ເລີຍ ບໍ່ເຫັນເດືອນເຫັນຕາເວັນນີ້ບໍ່? ໂດຍ ແມ່ນ. ເວົ້າອີ່ຫຼີ? ໂດຍ. ເລື່ອງຈິງບໍ່ນີ້? ອັນເລື່ອງຈິງ. ກໍ ເອົ້າ ເວລານັ້ນເຂົາກໍຂັງໄວ້ໝູ່ຂ້ອຍເນາະ. ຂັງໄວ້ອີກ? ຈິງ. ອັນນີ້ບໍ່ໄດ້ອັນນັ້ນແຫຼະ ພູດເລື່ອງຈິງນະນີ້. ໂອ້ ເລື່ອງຈິງເລີຍນະນີ້. ອັນນີ້ຈິງ ຖາມເລີຍເມຍຂ້ອຍ. ໂອ້ ພີ່ນ້ອງ. ໄປເບິ່ງເຮືອນຊານປະຕີນນີ້ພີ່ນ້ອງເອີຍ. ໂອ້ ອັນນັ້ນບໍ່ເຮືອນຫະ? ຫາກະປຸກໃໝ່ໆນີ້ບໍ່? ເອົ້າ ພີ່ນ້ອງເອີຍ ໄປເບິ່ງນຳກັນເບິ່ງດູ. ປາດໂທ້ ສະບາຍດີ. ສະບາຍ ເອົ້າ ຈົດຈຳບໍ່ໄດ້ແມ່ນບໍ່? ໂດຍ. ຈົດຈຳວັນເກີດຕົວເອງບໍ່ໄດ້ ຄົງໄປຫຼາຍປີເນາະ. ໂດຍ. ມັນກໍຈົນໄປຮອດ 20 ປີເນາະ. 20 ປາຍປີ ຫຼືວ່າ 20 ປີ. 20 ປີ. ເປັນຍາດບໍ່ແມ່ ແມ່ຕູ້? ເປັນນ້າ. ເປັນນ້າສາວບໍ່? ໂດຍ. ອໍ ຄືວ່າ ນ້າສາວ. ພໍ່ແມ່ເຂົາຕາຍແຕ່ຍັງນ້ອຍເນາະ. ພໍ່ແມ່ເຂົາຕາຍແຕ່ຍັງນ້ອຍ. ໂດຍ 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 ໂດຍ. ພໍ່ແມ່ຕາຍແລ້ວກໍແຕກໄປ ໄປຫາທຳງອກທຳງານ ແຕ່ຍັງນ້ອຍຈົນລືມ. ເຈົ້າກໍຈົນລືມ. ໂດຍ. ອໍ ລາວໄປແຕ່ນ້ອຍອີ່ຫຼີເນາະ. ວ່າຕາຍໝົດແລ້ວ. ຄິດວ່າຕາຍໝົດແລ້ວ ບໍ່ໄດ້ຄິດວ່າຊິໄດ້ກັບມາອີກເນາະ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ມາພໍ້ສອງພໍ່ລູກ ບໍ່ຮູ້ຊິໄປໃສ ຍ່າງປະຕີນມາ ທ່າມກາງແສງແດດເນາະ. ຫຼັງຈາກທີ່ວ່າຊຸມເຮົາຊິເຂົ້າໄປຫາເອື້ອຍເພັດກັບເອື້ອຍນະ. ໄປທາງໃດອ້າຍນະ? ມາຫາຂາຍໝາກມ່ວງອ້າຍ. ບໍ່ມີເງິນຊື້ເຂົ້າ. ຂາຍໝາກມ່ວງ. ໂດຍ. ບໍ່ມີເງິນຊື້ເຂົ້າ. ປະຮອດຕີນເນາະ. ເປັນຈັ່ງໃດຄືຮ້ອນແດດ ບໍ່ຮ້ອນບໍ່ຕີນ? ຮ້ອນຢູ່. ຂາຍຖົງຈັ່ງໃດອ້າຍ? ຖົງລະ 10 ພັນ. ໄດ້ຂາຍຈັກຖົງລະມານີ້ນະ? ຍັງບໍ່ໄດ້ຂາຍຈັກຖົງເລີຍ. ຍັງບໍ່ມີຜູ້ຊື້. ຮ້ອນຕີນພີ່ນ້ອງເອີຍ. ຫາເງິນຊື້ເຂົ້າບໍ່ ຫຼືໃດຫຍັງນະ? ຊື້ເຂົ້ານີ້ຄຽດ. ຫາເງິນຊື້ເຂົ້າກິນ. ໂດຍ. ມາແຕ່ທາງໃດ? ມາແຕ່ພຸ້ນແຫຼະ. ເຮືອນເຈົ້າຢູ່ທາງໃດ? ໂອ້ ຢູ່ຂ້າງໃນນະ. ບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ບໍ່ມີເຂົ້າກິນ ແລ້ວກໍເລີຍຂາຍໝາກມ່ວງເນາະ. ໂດຍ. ໂດຍ ໂດຍ. ອໍ ບໍ່ພອນເລີຍ ບໍ່ມີເຂົ້າກິນ ຂາຍໝາກມ່ວງ ຄັບ ປະຕີນປະແດດ ກັບຄຽດນັ້ນແຫຼະ. ຄຽດກະຖົງເທົ່າໃດນະ? 10 ພັນ. ຖົງ 10 ພັນ. ປາດ ພີ່ນ້ອງເອີຍ ເຂົ້າຮົ່ມກ່ອນ. ມາເບິ່ງດູ ມາຖາມກັນເປັນຈັ່ງໃດ ຊິເມືອເຮືອນຫົວ ຫຼືຊິໄປຂາຍໝາກມ່ວງນີ້? ກໍບໍ່ມີໃຜຊື້. ບໍ່ມີໃຜຊື້ຊ້ຳ. ບໍ່ມີ. ຍາມນີ້ໝາກມ່ວງບໍ່ອຶດ. ໝາກມ່ວງບໍ່ອຶດເດ້ ບໍ່ພອນເນາະ. ກໍບໍ່ຢາກຊື້ຄືວ່າແຫຼະ. ດຽວເຮົາຊິເໝົາເບິດນີ້ຫັ້ນແຫຼະ. ຊິເໝົາໃຫ້ເນາະ. ແລະ ອັນ ມາແຕ່ທາງໃດ ປົກກະຕິນີ້ ເຈົ້າຢູ່ບ້ານນີ້ບໍ່ ຫຼືແນວໃດ? ກໍຢູ່ບ້ານນີ້ແຫຼະ ໄປຫາຂາຍເລື້ອຍໆ. ກໍບໍ່ມີເງິນຊື້ເຂົ້າ. ດຽວຊິໄປເບິ່ງເຮືອນເດີ ເປັນຈັ່ງໃດເຮືອນຊານ. ໂດຍ. ເຮົາທຸກແບບໃດເດ ເວົ້າໃຫ້ຟັງດູ. ທຸກກໍບໍ່ມີໝ່ອງຢູ່ ບໍ່ມີເຮືອນ ບໍ່ມີຊານແຫຼະ ປຸບກໍຕອກນ້ອຍໆແຫຼະຢູ່. ໂອ້ ກໍບໍ່ມີເຮືອນບໍ່ມີຊານນັ້ນແຫຼະ. ປຸກກະຕຸບນ້ອຍໆຢູ່. ໂດຍ. ໂອ້ ປຸກກະຕຸບນ້ອຍໆຢູ່ ບ່າວພອນ. ເປັນຕາຢາກເຂົ້າໄປເບິ່ງຢູ່ເນາະ. ດຽວຊິເຂົ້າໄປເບິ່ງເດີ. ມາສອບຖາມໃຫ້ມັນແດດ ມາພີ້ລູກ ມາພີ້. ນະ. ເອົ້າ ຊິສອບຖາມວ່າມາຈັ່ງໃດ ເປັນຈັ່ງໃດ. ເອົ້າ ພີ່ນ້ອງເອີຍ ບ່າວຫຼ້າກັບບ່າວພອນກໍມາພົບມາພໍ້ໃສ່ເພິ່ນພໍດີ. ເອົາ ນັ່ງລົງ ນັ່ງລົງ. ເປັນແນວໃດ? ເອົ້າ ຊິສອບຖາມເບິ່ງ. ນັ່ງກໍດີ ເອົາມາລູກ ມານັ່ງນີ້. ໂອ້ ພີ່ນ້ອງເອີຍ ບໍ່ໜ້າເຊື່ອວ່າຊິມາພົບພໍ້ໃສ່ເພິ່ນ ນັ່ງຍ່າງປະຕີນມາຂາຍໝາກມ່ວງ ຫາເງິນຊື້ເຂົ້າ. ບໍ່ມີເຂົ້າກິນເລີຍບໍ່ ຫຼືແນວໃດ? ບໍ່ມີອ້າຍ. ຫາເງິນຊື້ເຂົ້ານັ້ນແຫຼະ ພໍໄດ້ກິນ ເຂົາວ່າຕອນເຊົ້າກັບຕອນເຢັນ. ຕອນນີ້ໄດ້ກິນເຂົ້າແລ້ວບໍ່ ຫຼືແນວໃດນີ້? ກໍກິນ ຍັງບໍ່ທັນກິນເຂົ້າ. ໂອ້ ວ່າຊິເດີນທາງໄປຫາເອື້ອຍເພັດກັບອ້າຍຄຳເນາະ ກໍມາພໍ້ໃສ່ເພິ່ນ ພີ່ນ້ອງເອີຍ. ປັດຈຸບັນນີ້ກິນຢູ່ຈັ່ງໃດນະ? ກໍຢູ່ໃນບ້ານນັ້ນແຫຼະ ຂໍກິນເຂົ້າແຖບບ້ານນັ້ນແຫຼະ. ບາງມື້ກໍກິນ ບາງມື້ກໍບໍ່ໄດ້ກິນແຫຼະ. ເຮົາບໍ່ມີໄຮ່ມີນາເຮັດບໍ່ ຫຼືແນວໃດ? ບໍ່ມີ. ກໍແຕ່ພໍ່ແມ່ຕາຍແລ້ວ. ພໍ່ແມ່ຕາຍອີກ? ຕາຍ ແຕ່ຂ້ອຍຍັງນ້ອຍໆ. ໂອ້ ເລີຍໃຫຍ່ຂຶ້ນມາກໍໄປກຸງເທບເນາະ ຖືກເຂົາຂາຍຊ້ຳ ວ່າຊິໄດ້ເງິນ ໄປທັງຜົວທັງເມຍເນາະ. ໄປ ຂໍອະນຸຍາດຖາມເນາະ ເອົາເວົ້າໃຫ້ຟັງດູ ມັນເປັນແນວໃດຕົ້ນປາຍສາເຫດ ໄປກຸງເທບ? ແມ່ນ. ແລ້ວຫາກັບມານີ້? ຫາເພິ່ງກັບມານີ້ແຫຼະ. ກັບມານີ້ແບບໃດ ຖືກຈັບມານະ ຫຼືແນວໃດ? ເຂົາຈັບມາ ຕຳຫຼວດເລີຍສົ່ງທາງຊ່ອງແມັກນັ້ນແຫຼະ. ໂອ້ ເຂົາຢາກໄດ້ເງິນເນາະ ກໍບໍ່ມີເງິນໃຫ້ເຂົາ ຊິເອົາຫຍັງ? ໂດຍ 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 ໂດຍ. ແລ້ວເຈົ້າເຮົາກໍມາບ້ານນີ້ບໍ່? ສະຫຼຸບຫາກໍມາຢູ່ໃນບ້ານແຫຼະ ແລ້ວກໍບໍ່ມີບ່ອນຢູ່ບ່ອນອາໄສຊີ້ບໍ່? ບໍ່ມີ ຂໍອາໄສໃນບ້ານນັ້ນແຫຼະ. ໂອ້ ຂໍພິກ ຂໍອີ່ຫຍັງກໍກິນນຳເຂົານັ້ນແຫຼະ. ໂອ້ ແຕ່ວ່າ ເຈົ້າຈະໄປຢູ່ ຈະໄປອະທິບາຍໃຫ້ເຮົາຟັງຊັດເຈນແດ່ເດີວ່າ ເຈົ້າ ຫຼັງຈາກພໍ່ແມ່ເຈົ້າຕາຍປຶບເນາະ ໂດຍ ແຕ່ວ່າເຈົ້າໄປກຸງເທບແຕ່ຍັງນ້ອຍ ຖືກຂາຍແບບໃດ? ເອົາ ອະທິບາຍໃຫ້ຂ້ອຍຟັງ ເລີ່ມຕົ້ນປາຍສາເຫດຂອງເຈົ້າໄປນະ. ຄັ້ງແລກ ບັດນີ້ເຫັນເຂົາໄປນັ້ນນະ ເຂົາວ່າໄດ້ເງິນ ກໍຈັກຄົນມາໃສນັ້ນນະ. ແລ້ວມາຍົວະເຈົ້າສອງຜົວເມຍນີ້ໄປ? ໂດຍ ເຂົາວ່າມີເງິນດີຢູ່ພຸ້ນ ບໍ່ແມ່ນດອກ ຢູ່ກຸງເທບ ພາກໃຕ້ລະວ່າ ປະມານນີ້ແຫຼະ. ຕັ້ງແຕ່ອາຍຸຈັກປີນະ? ປະມານ 10 ກວ່າປີ 15 16 ປີວ່າໄປ. ອໍ ຄືເພິ່ງມານີ້ແຫຼະ. ພໍດີເຂົາຈັບມາພ້ອມອີກ. ເອົາ ເວົ້າອະທິບາຍຊັດເຈນອີກດູວ່າ ໄປແຫຼະ ໄປໄດ້ເງິນມາບໍ່ ຫຼືບໍ່ໄດ້ເງິນ ຫຼື ບໍ່ມີເງິນຈັກບາດ. ເອົາ ເປັນແນວໃດ ເວົ້າດູຕົ້ນປາຍສາເຫດ. ກໍເຂົາບໍ່ໃຫ້ເນາະ. ຄືໝາຍຄວາມວ່າເຈົ້າໄປ ຖືກເຂົາຫຼອກໄປຂາຍນີ້ບໍ່? ໂດຍ. ເອົ້າ ບັດນີ້ກໍຍັງມີເນາະ ບ່າວພອນ. ມັນບໍ່ ເຂົາແຮ່ງໄດ້ເງິນກໍໄຄແນ່ເລີຍ ຂ້ອຍກໍບໍ່ມີເງິນ ຢູ່ໃດໆກໍບໍ່ມີເງິນເນາະ ຂ້ອຍກໍເລີຍໄປໃສ່ຕຳຫຼວດ ຕຳຫຼວດຈັບ ຈັບສົ່ງມາເລີຍ. ບ່ອນເຈົ້າໄປຢູ່ອັນພາກໃຕ້ ໄປຢູ່ເຂດໃດ ແຖວໃດ? ໄປເຮັດງານອີ່ຫຍັງ? ອະທິບາຍໃຫ້ຟັງດູ. ງານໂຮງງານແລ້ວ. ເພິ່ນໃຫ້ເຮັດອີ່ຫຍັງ? ເຮັດຊຸມປີນັ້ນແຫຼະ. ເຮັດຊຸມປີ. ເພິ່ນມີເຂົ້າເຮົາກິນບໍ່? ບາງມື້ກໍແບບເຮົາກິນອີ່ມຢູ່. ເພິ່ນໃຫ້ກິນບໍ່? ກໍກິນ. ແຕ່ວ່າເພິ່ນບໍ່ໃຫ້ເງິນເຮົານີ້ນະ ຫຼືແນວໃດ? ເງິນກໍເຂົາບໍ່ໃຫ້. ແຕ່ວ່າອັນເຮົາຮູ້ບໍ່ ເຮົາຖືກຂາຍ ຖືກເຂົາຫຼອກໄປຂາຍນີ້? ພໍເຫິງເຮົາກໍຮູ້ເນາະ ບໍ່ມີ ເຮົາກໍຄິດວ່າບໍ່ມີຍາດພີ່ນ້ອງ ຈັກຊິໄປໃສຫັ້ນນະ. ເລີຍຂ້ອຍກໍຍ່າງມາຫາຕຳຫຼວດນັ້ນແຫຼະ ໃຫ້ເຂົາຈັບມາ. ບໍ່ ເຈົ້າຄືບໍ່ອອກຕັ້ງແຕ່ກີ້ ເຈົ້າຮູ້ຕົວວ່າເຈົ້າບໍ່ໄດ້ເງິນ ຫຼືແນວໃດ? ເວົ້າໃຫ້ຟັງດູ. ເຮົາກໍບໍ່ມີທາງໄປອ້າຍ. ບັດກໍເຮົາບໍ່ມີ ອະໄລກໍບໍ່ມີ ຊິໄປໃສລະບັດນີ້? ໄປຢູ່ພາກໃຕ້ຂອງໄທພຸ້ນ. ໂດຍ. ໄປອາຍຸຕັ້ງແຕ່ 16 ປີ. ໂດຍ. ໄປພ້ອມຜົວພ້ອມເມຍ. ຕອນນີ້ 30 ແລ້ວ 31 ແລ້ວ. ປາດ ໂທ້ ເພິ່ງມານີ້ແຫຼະ. ເພິ່ງມາອີກ. ໂດຍ. ມາກະເຮົາ ຈົນໄດ້ລູກຢູ່ພຸ້ນໝົດ. ໄດ້ລູກສອງຄົນບໍ່ ຫຼືແນວໃດ? ສອງຄົນ. ອັນນີ້ກໍດື້ນັ້ນອີກ ເມຍກໍຍັງບໍ່ໄດ້ແຕ່ງເລີຍ. ເມຍ ຕະກີ້ຫາເງິນວ່າຊິໄປແຕ່ງເມຍເນາະ. ໂດຍ ສອງຄົນ. ໄດ້ຮຽນໜັງສືຢູ່ພຸ້ນ? ໄດ້ຮຽນບໍ່? ບໍ່ໄດ້ຮຽນຫຍັງເລີຍ. ໂດຍ. ເຮົາເຂົ້າໄປຖືກຈັບນີ້ ມັນໝາຍຄວາມວ່າ ຈະອະທິບາຍຊັດເຈນດູ ໝາຍຄວາມວ່າຢູ່ໃນບ້ານເພິ່ນແຫຼະ ເປັນກຳແພງບ້ານນີ້ບໍ່? ເຂົາບໍ່ໃຫ້ເຮົາອອກໄປໃສນີ້ເລີຍ ບໍ່ເຫັນເດືອນເຫັນຕາເວັນນີ້ບໍ່? ໂດຍ ແມ່ນ. ເວົ້າອີ່ຫຼີ? ໂດຍ. ເລື່ອງຈິງບໍ່ນີ້? ອັນເລື່ອງຈິງ. ກັບ ເອົ້າ ເວລານັ້ນເຂົາກໍຂັງໄວ້ໝູ່ຂ້ອຍເນາະ. ຂັງໄວ້ອີກ? ຈິງ. ປາ ອັນນີ້ບໍ່ໄດ້ອັນນັ້ນແຫຼະ ພູດເລື່ອງຈິງນະນີ້. ໂອ້ ເລື່ອງຈິງເລີຍນະນີ້. ອັນນີ້ຈິງ ຖາມເລີຍເມຍຂ້ອຍ. ອໍ ກໍມັນບໍ່ມີຫຍັງເນາະ ບໍ່ໄດ້ໄປໃສເນາະ. ແລະ ກໍສ່ຳວ່າເຂົາ ຂາຍກໍແມ່ນ ບໍ່ຂາຍກໍແມ່ນແຫຼະ. ໂອ້ ອັນນີ້ເລື່ອງຈິງອັນນີ້ ເນາະ. ຂ້ອຍອອກມາແຕ່ພຸ້ນ ແຕ່ເຂົາບໍ່ໃຫ້ເງິນເດືອນເຮົາເນາະ ເຂົາໃຫ້ແຕ່ເຮົາກິນເຂົ້າ ໃຫ້ແຕ່ກິນເຂົ້າ. ໂດຍ. ໂອ້ ປາ ອັນນີ້ເຮົາພູດເລື່ອງຈິງໆນະນີ້ ເລື່ອງຈິງເລີຍເນາະ ເລື່ອງຈິງອັນນີ້ ບໍ່ໄດ້ໂກຫົກ ບໍ່ໄດ້ແບບ ບໍ່ໄດ້ຕົວະ ບໍ່ໄດ້ຫຍັງເລີຍນີ້. ແບບເອົາວັນເສົາວັນອາທິດເນາະ ເຮົາຢຸດແມ່ນບໍ່? ຢຸດປຶບ ມັນຊິເປັນໜ້າບ້ານແລ້ວເຂົາລັອກຫັ້ນນະ. ມີປະຕູເຂົາກໍລັອກໄວ້ ບໍ່ໃຫ້ອອກໄປໃສເນາະ ບໍ່ໃຫ້ອອກໄປພົບພວກຫັ້ນນະ ເຂົາບໍ່ໃຫ້ອອກໄປເລີຍເນາະ. ໂດຍ. ເຂົາໝາຍຄວາມວ່າມີແຕ່ວ່າເຮົາແລກອັນກິນເຂົ້າຊື່ໆ. ໂດຍ. ນັບດູຕັ້ງແຕ່ອາຍຸ 13 ປີບໍ່? ຈະໄປອາຍຸຈັກປີນະ? ແຕ່ 13 ແຕ່ 15 ປີບໍ່ ປະມານນີ້ແຫຼະ. ຫຼັງຈາກທີ່ວ່າພໍ່ແມ່ຕາຍບໍ່ ຫຼືໃດ ເວົ້າໃຫ້ຟັງ. ແຕ່ພໍ່ແມ່ຕາຍ ຫຼັງຈາກນັ້ນກໍໄປກຸງເທບເນາະ ຈົນຮອດອາຍຸ 31 ປີ ຈັ່ງເມືອບ້ານເຮົາ. ຕັ້ງແຕ່ເຮົາເລີ່ມໄປປຶບນີ້ ຕັ້ງແຕ່ເຂົາຕົວະຫຼອກເຮົາໄປຂາຍນີ້ ເຮົາບໍ່ໄດ້ໄປເຮັດງານໃສເລີຍບໍ່? ບໍ່ ຢູ່ຫັ້ນແຫຼະ ຢູ່ແຕ່ໃນຫັ້ນເລີຍ. ໂດຍ. ແລະ ຄິດຈັ່ງໃດຈັ່ງວ່າອອກມາໃຫ້ຕຳຫຼວດຈັບນີ້ ເວົ້າດູ. ຂ້ອຍກໍຄິດຢູ່ໃດກໍບໍ່ມີເງິນເນາະ ກໍບໍ່ເຫັນພໍ່ແມ່ ຄິດວ່າພໍ່ແມ່ກໍຕາຍ ເຂົາໃຫ້ເຮັດຊ້ຳອີກແລ້ວບັດນີ້. ໂອ້. ເສົານີ້ ວັນເສົາ ສຸດວັນເສົາ ວັນເສົາຕອນເຢັນນີ້ ເຂົາຢຸດແລ້ວໃຊ່ໄໝ? ວັນອາທິດເຮົາຢຸດ ຢຸດ ບໍ່ໄດ້ອອກໄປໃສລະ ເຂົາຂັງໄວ້ນັ້ນແຫຼະ. ແລ້ວລູກຢາກກິນຂະໜົມແຫຼະ ພາກຄົນບໍ່? ບໍ່ໄດ້ນອນນຳນະນະ ເຖົ້າແກ່ບໍ່ໄດ້ນອນນຳ. ຊຸມເຈົ້າລັກອອກມາຈັ່ງໃດ ເວົ້າໃຫ້ຟັງດູເອົ້າ. ຂ້ອຍກໍງະປະຕູແລ້ວເນາະ. ຄິດຈັ່ງໃດຈັ່ງຢາກອອກມານີ້? ຢາກອອກ ເຮັດອັນໃດກໍບໍ່ມີເງິນແລ້ວ ຢູ່ 10 20 ປີ 100 ປີກໍເທົ່າເດີມ ມັນ ຄືເກົ່າ ຄືເກົ່າ. ຂ້ອຍກໍເລີຍໜີ ເຫັນຕຳຫຼວດ ຂ້ອຍກໍຍ່າງໄປໃສແຫຼະ ຂ້ອຍກໍຖາມ ມີບັດບໍ່? ບໍ່ມີ. ມີລູກຈັກຄົນ? ມີເທົ່ານັ້ນເທົ່ານີ້. ມີເງິນເທົ່າໃດ? ບໍ່ມີເນາະ ກໍບໍ່ມີອີ່ຫຼີໃດ໋. ເຮົາບໍ່ໄດ້ເວົ້າໃຫ້ເຂົາຟັງບໍ່? ເຂົາບໍ່ໄດ້ໃຫ້ເງິນເຮົາຈັ່ງຊັ້ນຈັ່ງຊີ້ ບໍ່ໃຫ້ຕຳຫຼວດຟັງບໍ່? ກໍເວົ້າຢູ່ ກໍບໍ່ມີເງິນຈັກບາດອີ່ຫຼີໃດ໋. ແລະ ກໍສົ່ງສອງແມັກນັ້ນແຫຼະ ຂ້ອຍໄປຕິດຄຸກເມືອງໄທອີກກະເດືອນໜຶ່ງພໍດີ. ຕິດຢູ່ໃສ? ຢູ່ ຕມ ຢູ່ແຖບບາງເຂນນີ້ນະ. ຕມ ສວນພູບໍ່? ສວນພູ ໃກ້ກັບສວນພູນັ້ນແຫຼະ. ກໍຢູ່ບາງເຂນ ມ ອະໄລ. ລູກສອງຄົນກັບເມຍຄົນໜຶ່ງ. ເກີດຢູ່ຫັ້ນເລີຍບໍ່ ລູກຫະ? ແມ່ນ ໂດຍ. ແຕ່ວ່າໂດນຂາຍເປັນຄູ່ຜົວເມຍເລີຍເນາະ ແຕ່ຕະກີ້ຫະ. ຕະກີ້ຍັງບໍ່ມີລູກ. ແລະເວລາເຮົາອອກລູກນີ້ ເພິ່ນພາເຮົາໄປອອກຢູ່ໃສ? ຕອນທີ່ວ່າ ອັນນັ້ນເຂົາພາໄປໂລງບານ. ເຂົາພາໄປໂລງບານອີກ. ເຂົາກໍຍັງຮັກສາເຮົາຢູ່ໂຕນີ້ເນາະ. ເນາະ ເຂົາໄດ້ເງິນນັ້ນຕິ ເວລາເຮົາອີຫຍັງອີຫຍັງເສຍເທົ່າໃດເທົ່າໃດ ຄ່າໂລງບອກໂລງບານເຂົາບໍ່ໄດ້ບອກນະ. ເຂົາກໍບໍ່ໃຫ້ຄ່າຫອກຄ່າແຮງເຮົາເລີຍນີ້ບໍ່? ບໍ່. ປາ ອັນນີ້ເວົ້າເລື່ອງຈິງນະນີ້. ເລື່ອງຈິງເນາະ. ໂດຍ. ລູກນີ້ຈັກປີແລ້ວ ຕັ້ງແຕ່ອັນນີ້? ອັນນີ້ແຕ່ລະ 4 ປີ 4 ປີ 3 ເດືອນແລ້ວບາດນີ້. ຕົວນ້ອຍເທົ່າໃດ? ໄປປີໜຶ່ງ ຈັກປີນະຖືກຂາຍລວມເບິດເລີຍ? 20 ປາຍບໍ່ ຫຼື 10 ປາຍ? ປະມານ 20 ປາຍປີມັ້ງ ປະມານນີ້ແຫຼະ. ເອົ້າ ພີ່ນ້ອງເອີຍ ບາດນີ້ກະຊິຕາມໄປເບິ່ງເຮືອນເຈົ້າເດີ. ໂດຍ. ວ່າກໍເຮືອນກໍບໍ່ມີຫຍັງນະອ້າຍເອີຍ. ມັນມີແຕ່ກະຕ໊ອບນ້ອຍໆແຫຼະປູກ. ຫາກ ພໍເຮົາມາຮອດ ເຮົາກໍຖືກຈັບມາເນາະ. ໂດຍ. ກໍບໍ່ມີໝ່ອງອາໄສຢູ່ ກໍຂໍຢູ່ນຳ. ເສື້ອຜ້ານີ້ໂຕດຽວຄາຄີງເລີຍບໍ່ ຫຼືໃດໆ? ບໍ່ມີນີ້ແຫຼະ. ໂຕດຽວເລີຍ. ໂດຍ. ເຮົາກັບມານີ້ 20 ປາຍປີແມ່ນບໍ່ ເຮົາຈະໄດ້ກັບມາເຮືອນນີ້ເນາະ. ໂດຍ. ຄືວ່າຫຼັງຈາກທີ່ວ່າເຮົາຍ່າງອອກມາໃຫ້ຕຳຫຼວດຈັບ ແລ້ວກໍໃຫ້ມັນອອກມາໄດ້ 20 ປາຍປີເນາະ. ໂດຍ. ແລ້ວກໍບໍ່ມີຫຍັງ ຊຸດຄາຄີງ ເສື້ອຄາຄີງເລີຍແມ່ນບໍ່ນີ້? ບໍ່ມີຫຍັງເລີຍ. ປາ ຂໍເຂົ້າຂໍນ້ຳນຳເຂົາ ໝາກພິກໝາກເກືອອະໄລກໍນຳເຂົາໝົດ. ແຕ່ກີ້ບໍ່ມີເງິນຊື້ເນາະ. ພໍ່ແມ່ເຮົານີ້ຕາຍເບິດແຕ່ກີ້ເນາະ. ຕາຍໝົດ. ຕອນທີ່ຕັດສິນໃຈໄປກຸງເທບຫັ້ນນະ. ພໍ່ຕາຍແຮງບໍ່ເຫັນ ໂອ້ ປະມານສ່ຳລູກຂ້ອຍນີ້ແຫຼະວ່າພໍ່ຕາຍ. ເຂົາວ່າ ນະ ເຈົ້າເປັນລູກກຳພ້າແລ້ວ ເອົາເມຍແລ້ວ ຊິໄປຫາເງິນແຕ່ງເມຍຕິເນາະ. ໂດຍ. ໄປເບິ່ງເຮືອນຊານປະຕີນນີ້ພີ່ນ້ອງເອີຍ. ຫາໝາກມ່ວງແລກເຂົ້າ. ຕອນນີ້ຫາໄດ້ຂາຍຈັກຖົງເລີຍ? ຍັງບໍ່ໄດ້ຂາຍ ອ້າຍ ກໍບໍ່ມີຄົນຊື້ເນາະ. ໝາກມ່ວງມັນຫຼາຍແນ່ເນາະ. ໂດຍ. ເອົາ ໂອ້ ພອນເອີຍ ໄປເບິ່ງເຮືອນຊານເພິ່ນບັດນີ້. ອັນນີ້ກໍຄຽດເນາະ. ຂາຍຈັກຖົງເພິ່ນວ່າ. ເອົາ ໄປເບິ່ງກ່ອນພີ່ນ້ອງເອີຍ ວ່າຊິເຮັດຈັ່ງໃດ ຊິຊື້ຊ່ອຍເພິ່ນຢູ່ດອກພີ່ນ້ອງເອີຍ. ຖົງລະ 10 ພັນເນາະ. ໂດຍ. ພໍໄດ້ຊື້ເຂົ້ານະ. ໄປເບິ່ງໄປ. ໄປ ຍ່າງກ່ອນ. ຍ່າງໆໆ ມັນຮ້ອນ ບໍ່ຮ້ອນດິນຊາຍຊ້ຳ ຮ້ອນຕີນເດ້ເນາະ. ຮ້ອນຢູ່ອ້າຍ. ບອດ ພີ່ນ້ອງເອີຍ ໄປ ຕາມໄປພີ່ນ້ອງເອີຍ ໄປເບິ່ງເຮືອນຊານເພິ່ນນຳກັນ ວ່າຊິເປັນຈັ່ງໃດພີ່ນ້ອງເອີຍ ໄປລຸ້ນນຳກັນ. ເອົາ ພີ່ນ້ອງເອີຍ ຕາມເຂົ້າໄປເບິ່ງນຳກັນ ບ່າວພອນເຂົ້າໄປແລ້ວພຸ້ນ. ປາດໂທ້ ບໍ່ໜ້າເຊື່ອເລີຍພີ່ນ້ອງເອີຍ ວ່າຊິມາເຈີແບບຊີ້ ໜັກໜ່ວງອີ່ຫຼີພີ່ນ້ອງເອີຍ. ເປັນຕາສົງສານພີ່ນ້ອງເອີຍ. ຖືກຂາຍໄປກຸງເທບ ເຂົາວ່າ. ເພິ່ງເຄີຍໄດ້ຍິນນີ້ແຫຼະພີ່ນ້ອງເອີຍ ຖືກເຂົາຈັບມາ. ທາງກໍລຳບາກອີ່ຫຼີ ໄປເຮືອນເພິ່ນ. ໄປເບິ່ງກັນເລີຍເນາະ. ໂອ້ ອັນນັ້ນບໍ່ເຮືອນຫາ? ໂດຍ ນັ້ນລະ ຫາກະປຸກໃໝ່ໆນີ້ບໍ່? ໂດຍ. ເອົ້າ ພີ່ນ້ອງເອີຍ ໄປເບິ່ງນຳກັນເບິ່ງດູ. ໂອ້ ດຽວຊິສອບຖາມເພິ່ນອີກພີ່ນ້ອງເອີຍ ເປັນແນວໃດອັນນີ້ຮະ. ໂອ້ ຢູ່ແບບຊີ້ບໍ່? ເອົ້າ ພີ່ນ້ອງເອີຍ ມາເບິ່ງນຳກັນ. ປາດໂທ້ ສະບາຍດີ ເອີຍ ສະບາຍດີ. ອັນນີ້ເມຍເຈົ້າແມ່ນບໍ່? ໂດຍ. ເອີ ເຂົ້າມານັ່ງນຳກັນພີ້ ມາພີ້ ມາເບິ່ງດູ ເປັນແນວໃດ. ໂອ້ຍ ພີ່ນ້ອງເອີຍ ຄືຊິມາລຳບາກແທ້ພີ່ນ້ອງເອີຍ. ໄປທຳງານຕັ້ງແຕ່ອາຍຸ 14 14 15 ປີ ແຖມນັ້ນຍັງຖືກຂາຍອີກເນາະ. ໂດຍ. ກັບມາກັບສະພາບນີ້. ສະບາຍດີເດີເອີຍ. ອັນນີ້ຫາ ເຮົາມີຫຍັງແດ່ໃນເຮືອນຊານ? ບໍ່ໄດ້ມີຫຍັງເລີຍເນາະ. ບໍ່ມີຫຍັງ ມີຊ່ຳນີ້ລະ. ອັນນີ້ເຂົາໃຫ້ບໍ່ ຫຼືແນວໃດ? ເຂົາໃຫ້ມາ. ເຮົາໄປຂໍພີ່ຂໍນ້ອງເຂົາບໍ່ ຫຼືແນວໃດ? ໂດຍ ຂໍແຖບບ້ານນີ້ແຫຼະ. ໂອ້ ແຕ່ວ່າເຮືອນແຕ່ກີ້ຫາ ບໍ່ມີ ບໍ່ມີເລີຍ. ອອກໄປຕັ້ງແຕ່ອາຍຸ 15 ປີ ຈົນຮອດ 20 ປາຍປີຖືກຂາຍ. ປາດໂທ້ ບໍ່ໜ້າເຊື່ອວ່າຊິມີແບບຊີ້ເນາະ ພີ່ນ້ອງເນາະ. ອັນນີ້ຫາ ຜ້າຕັ້ງນີ້ ໃຜເອົາໃຫ້ອັນນີ້ຫາ? ອັນນີ້ກໍຂໍນຳເຂົານີ້ແຫຼະ ນີ້ແຫຼະ. ເອີ ແລ້ວກໍມານີ້ ເຂົາມາ ຊຸມເຈົ້າມາແບບເສື້ອຄາຄິງ ສົ້ງຄາຄິງນີ້ບໍ່? ໂດຍ. ແລ້ວມາ ຂໍນຳເຂົາໝົດພວກນີ້ ມາຂໍເຂົາຢູ່ແບບຊີ້ເນາະ. ໂດຍ. ກໍດິນເຂົາໝົດ ອະໄລຂອງເຂົາໝົດ ເຈົ້າຂອງບໍ່ມີເງິນຊື້ຈັກບາດດອກ. ໂອ້ ແລ້ວພາກັນກິນເຂົ້າກັບຫຍັງອັນນັ້ນ? ຂຽດ ຂຽດ. ໂດຍ. ເບິ່ງ ບ່າວພອນເຂົ້າໄປເບິ່ງດູ ຂໍອະນຸຍາດເຂົ້າໄປເບິ່ງໜ້ອຍໜຶ່ງເນາະ. ຄືຊິຮ້ອນເນາະ. ຮ້ອນບໍ່? ປີ້ງຂຽດໃຫ້ລູກກິນບໍ່? ໝໍ້ໜຶ້ງນີ້ເອົາມາແຕ່ໃສ ໝໍ້ໜຶ້ງນີ້? ໝໍ້ໜຶ້ງກໍເຂົາໃຫ້ ເຂົາໃຫ້ມາ. ປີ້ງຂຽດເນາະ. ໂອ້ ຂຽດອັນນີ້ບໍ່ທີ່ເປັນເຍືອງວ່າຊິໄປຂາຍ? ໂດຍ. ບັດນີ້ເຂົ້ານີ້ໄປຂໍມາແຕ່ໃສນີ້? ໃຜໃຫ້ມາເຂົ້ານີ້ ຫຼືເອົາ? ກໍຂໍມາໃນບ້ານແຫຼະ ຄັນເຂົາໃຫ້ກໍໄດ້ກິນ ເຂົາບໍ່ໃຫ້ກໍບໍ່ໄດ້ກິນ. ກັບມາແຕ່ໄທໃໝ່ໆເນາະພີ່ນ້ອງ ແບບວ່າຖືກຈັບ ຄືວ່າ ເຂົ້າໃຈເນາະວ່າຖືກຈັບນີ້ ຄືເພິ່ນຊິບໍ່ມີຫຍັງໃຫ້ມາເລີຍ ມີແຕ່ຊົງເສື້ອໂຕເປົ່າ ຫຍັງຊຸດໂຕເປົ່າເລີຍເນາະ. ກິນເຂົ້າກັບຂຽດພີ່ນ້ອງເອີຍ. ແລ້ວບັດຫວດນີ້ມີບໍ່ ຫວດນີ້? ຫວດໝໍ້ໜຶ້ງ ອັນນີ້ມີແຕ່ໝໍ້ໜຶ້ງ ແຕ່ບໍ່ມີຫວດເນາະ. ໂດຍ. ຂຽງກໍບໍ່ມີພີ່ນ້ອງເອີຍ. ຖ້ວຍບ່ວງນີ້ບໍ່ມີຫຍັງເລີຍແມ່ນບໍ່? ຖ້ວຍໃບດຽວ. ໃຊ້ຖ້ວຍໃບດຽວ. ໃສ່ຂຽດເມື່ອກີ້ນີ້. ໃສ່ຂຽດເມື່ອກີ້ນີ້ ນີ້ ເອົາມາເບິ່ງດູ. ປ້າ ບ່າວພອນ ຄືຊິຫິວເຂົ້າ ຫິວເຂົ້າແຫຼະລູກນະ. ເອີ ມາໄຟ ຖ້ວຍ ມາໄຟ ຖ້ວຍໃບດຽວນີ້ບໍ່ ເຂົາໃຫ້ມາ? ໂດຍ. ພີ່ນ້ອງເອີຍ ເຮົາກໍຊິເປັນໄດ້ບໍ່ພອນແບບນີ້ ອຸກອັ່ງເລີຍແບບນີ້. ເຮົາຊິຊື້ໝາກມ່ວງນຳເພິ່ນເນາະ ແລ້ວກໍໃຫ້ເພິ່ນໄປຊື້ເຂົ້າກິນຄືຫຍັງເນາະ. ພີ່ນ້ອງເອີຍ ເອົາໝາກມ່ວງນຳເພິ່ນ ເອົາໝາກມ່ວງ ແລ້ວກໍຂຽດນີ້ກໍຊື້ຢູ່ ແຕ່ວ່າໃຫ້ເພິ່ນປີ້ງກິນ ໃຫ້ລູກເພິ່ນກິນຊະເນາະ. ເອີ ມາກໍວ່າຊິມາຢ້ຽມມາຢາມອັນທາງອັນນ່າ ເອື້ອຍອີ່ຫຍັງວະ ເອື້ອຍເພັດສະໝອນກັບອ້າຍຄຳ ເພິ່ນວ່າເຫັນເພິ່ນຍ່າງປະຕີນມາເນາະ. ເຈົ້າຊື່ຈັ່ງໃດລະ? ເອີ ຊື່ຈັ່ງໃດກໍລືມຖາມຊື່. ຊື່ເຈົ້າຫາ? ຊື່ແກ້ວ. ຊື່ແກ້ວ. ອ້າຍແກ້ວ. ອ້າຍແກ້ວ ແລ້ວກະເມຍເຈົ້າເດ້? ວັນ. ວັນ. ບັດລູກເດ້ ສອງຄົນບໍ່? ອັນນີ້ອາດິວ ອັນນັ້ນອໍນິວ. ອາດິວ ອໍນິວ. ໂດຍ. ໃຜໄປຕັ້ງຊື່ໃຫ້ແບບນີ້? ຕັ້ງເອງນີ້ແຫຼະ. ເອີ ບໍ່ມີ ບໍ່ມີທາງຊິເລືອກເນາະ ຈັກຊິໄດ້ຕັ້ງຊື່ລູກກໍບໍ່ເປັນ. ຫຼືວ່າໄດ້ຍິນນຳລົດບໍ່ ຈັ່ງໄດ້ຕັ້ງ? ໄດ້ຍິນເບິ່ງໂທລະທັດຢູ່ໄທບໍ່ ຫຼືຕອນເຮົາເຮັດວຽກເຮັດງານນີ້ບໍ່? ຄິດເອົາເອງໄດ໋. ຄິດເອົາເອງອີກ. ໂດຍ. ບໍ່ໄດ້ເບິ່ງຫຍັງນະ. ຈະຄິດອີ່ຫຍັງກໍບໍ່ອອກ ຊິຕັ້ງຊື່ລູກນະ. ກໍໄດ້ໃສ່ໄປເລີຍເນາະ. ເລີຍໃສ່ໄປເລີຍ. ລຳບາກອີ່ຫຼີເນາະ ໄປຫາ ກໍນັ້ນແຫຼະ ເງິນ ເຂົາວ່າ ເອົ້າ ຄືໃສ່ຊື່ລູກແບບນີ້. ອັນນີ້ກໍບໍ່ຈັກແນວຊິຕັ້ງຊື່ລູກ. ໂດຍ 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 ໂດຍ. ລູກເຈົ້າເກີດຢູ່ຝັ່ງນັ້ນສອງຄົນເລີຍບໍ່? ໂດຍ. ໝົດສອງຄົນແຫຼະ. ໂອ້ ຄືວ່າ ໂດຍ. ຄືວ່າ ກ່ອນເຮົາຊິອອກມານີ້ ເຮົາໄດ້ລົມກັນກັບພວກກັບເມຍເຮົານີ້ເນາະ. ໂດຍ. ວ່າເຮົາຕ້ອງອອກມາອີ່ຫຍັງ ຈັບແລ້ວ ໃນຄວາມຄິດວ່າຢາກກັບບ້ານບໍ່ ຫຼືໃດ? ໂດຍ. ຢູ່ຫຼາຍພາຫຼາຍປີກໍບໍ່ມີເງິນມີຄຳເນາະ. ໂດຍ. ໂອ້ ພີ່ນ້ອງເອີຍ ເລື່ອງລາວຊີວິດຂອງອ້າຍແກ້ວເພິ່ນກັບເອື້ອຍວັນ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ພໍເຮົາກັບມານີ້ ອັນເຂົາຈຳເຮົາໄດ້ບໍ່ ອັນພີ່ນ້ອງເຮົາຄັ້ງນີ້? ກໍເຂົາບໍ່ໄດ້ຈຳໄດ້ແລ້ວ ກໍຖາມແລ້ວ ບອກຊື່ວ່າລູກຜູ້ນັ້ນຜູ້ນີ້ແຫຼະ. ລູກຫຼານຜູ້ນັ້ນຜູ້ນີ້ ບອກເຂົາກໍຈຳໜ້າເຮົາບໍ່ໄດ້ດອກ ເຮົາໄປແຕ່ນ້ອຍໆ. ໂອ້ ເນາະ ຕັດສິນໃຈແຕ່ກີ້ແມ່ນບໍ່? ໂດຍ. ພໍ່ແມ່ເຮົາຕາຍເບິດແຕ່ກີ້ເນາະ. ໂດຍ. ເປັນລູກກຳພ້າບໍ່? ລູກກຳພ້າ. ເມຍເຈົ້າເດຊະ? ເມຍກໍຄືກັນແຫຼະ. ເມຍກໍຄືກັນ. ໂດຍ. ບໍ່ມີພໍ່ບໍ່ມີແມ່. ບໍ່ມີພໍ່ບໍ່ມີແມ່. ໂດຍ. ປາດ ພີ່ນ້ອງເອີຍ ແລ້ວກໍເລີຍຕັດສິນໃຈ ໄປຫາເງິນໄປຫາຄຳ ໄປຫາເງິນຫາຄຳ ວ່າຊິມາແຕ່ງດອງກັນນີ້ເນາະ. ໂດຍ. ກໍບໍ່ມີຊ້ຳ. ບໍ່ມີຊ້ຳ. ຖືກເຂົາໂກງຊ້ຳ. ເຂົາໂກງເຂົາຂາຍຊ້ຳເນາະ. ໂດຍ. ຍັງມີເນາະ ປັດຈຸບັນນີ້ເນາະ ຫຼືວ່າແຕ່ກີ້ ສະໄໝແຕ່ກີ້ 20 ປາຍປີແຕ່ກີ້ ເຂົາຂາຍກັນຄົນອີ່ຫຼີຫຼໍໄດ໋ເນາະ. ໂດຍ. ເຂົາຂາຍກັນອີ່ຫຼີໄດ໋ພີ່ນ້ອງເອີຍເນາະ. ຍັງຈຳໄດ້ ເພາະວ່າຄົນໃນບ້ານນະຫຼາຍສູນຫາຍ. ອັນບາງຄົນກໍຫາຍສາບສູນໄປເລີຍໄດ໋ ແຕ່ຊຸມເຈົ້າໂຊກດີເນາະ ຍັງມີຊີວິດອອກມາໄດ້ເນາະ. ຂ້ອຍກໍໄປສອງຄົນກັບເມຍນັ້ນແຫຼະ ໄປຫາຕຳຫຼວດໃຫ້ເຂົາຈັບ. ກໍບໍ່ມີທາງເລືອກແລ້ວ. ໂດຍ ໂດຍ ໂດຍ. ຢາກໄດ້ເງິນ ຊິກັບເອງ ກໍບໍ່ມີເງິນກັບ. ໂດຍ ໂດຍ. ນັ້ນແຫຼະ. ຢາກໄດ້ເງິນແຕ່ບໍ່ມີເງິນກັບ ພີ່ນ້ອງເອີຍ. ໂດຍ. ແຕ່ວ່າເຮົາຢູ່ນານໆເຂົ້າ ນານໆເຂົ້າ ແລ້ວເຮົາລັກງັດອອກມາເລີຍ ຄືຈະເວົ້າລັກງັດປະຕູບໍ່ ຫຼືໃດ? ບໍ່ມີຍາມບໍ່ ຫຼືວ່າໃດ? ເພິ່ນໄວ້ໃຈເຮົາເນາະ ເພິ່ນເຊື່ອໝັ້ນວ່າເຮົາຊິບໍ່ໜີໄປໃສແລ້ວເນາະ. ໂດຍ. ເພາະວ່າຢູ່ນານ. ເຮົາຢູ່ນານ ເຂົາວ່າ ເຂົາໄວ້ໃຈ. ກໍເລີຍພາກັນລັກໜີ. ແຕ່ຄືບໍ່ໃຫ້ເງິນເນາະ ແປກເນາະ ບໍ່ໄດ້ຂໍເງິນນຳເພິ່ນບໍ່ ຫຼືໃດ? ຂໍ ເຂົາກໍບໍ່ໃຫ້. ເຂົາກໍບໍ່ໃຫ້ ຂ້ອຍເຂົາລັອກໄວ້ ຂ້ອຍກໍງະປະຕູນັ້ນແຫຼະ ປະຕູເຫຼັກນັ້ນນະ. ງະອອກເລີຍ. ງະແລະຕີນຢັນແລ້ວ. ຈັ່ງຄ່ອຍໜີ. ຈັ່ງຄ່ອຍໜີ ໜີມາເນາະ. ເຈົ້າ. ບໍ່ກໍບໍ່ໄດ້ຮອດບ້ານດອກ ສ່ຳນີ້ບໍ່ໄດ້ເຫັນ. ມາຈັກທິດແລ້ວນະ ມາຈັກມື້ແລ້ວ ຫຼືໃດ? ເປັນ 2-3 ເດືອນແລ້ວລະມັ້ງ. ອໍ ມາ 2-3 ເດືອນແລ້ວ ມາຢູ່ບ້ານນີ້ເນາະ. ໂດຍ. ໂອ້. ເອົາມາກັບສ່ຳນີ້ແຫຼະ ເຫັນກໍຂໍນຳເຂົາໝົດນີ້. ອີຫຍັງກໍບໍ່ມີ ພວກເຂົ້າຖ້ວຍກໍຂໍນຳເຂົາ. ບໍ່ມີຫຍັງເລີຍພີ່ນ້ອງເອີຍ. ບໍ່ມີ. ເກັບໝາກມ່ວງຂາຍ ໄປຊື້ເຂົ້າກິນ. ເກັບໝາກມ່ວງເຂົານີ້ເນາະ. ໂດຍ. ກໍໝາກມ່ວງ ກໍໝາກມ່ວງເຂົາດອກ ບໍ່ແມ່ນໝາກມ່ວງເອງ. ຂໍແຖວບ້ານນີ້ແຫຼະ. ຂໍເອົາໄປຂາຍ ເຂົາກໍໃຫ້ຢູ່ເນາະ. ໃຫ້. ອັນເຂົ້າທີ່ໜຶ້ງກິນນີ້ ເບິດເທົ່ານີ້ບໍ່ ຫຼືແນວໃດ? ໝົດເທົ່ານີ້ແຫຼະ. ໝົດເທົ່ານັ້ນເນາະ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ເອົ້າ ເອົາ ມີແຕ່ວ່າຊິຊື້ໝາກມ່ວງນຳເດີ. ໂດຍ. ເບິ່ງ ພີ່ນ້ອງເອີຍເນາະ ກະຊິເປັນອັນເງິນ ເບິ່ງ ກະຊິເປັນປັດໄຈຂອງອັນທາງອັນແມ່ຕູ້ຈາກ USA ເດີພີ່ນ້ອງເອີຍ. ເພິ່ນກະຝາກເງິນໄວ້ນຳບໍ່ຫຼ້າເນາະ ເພິ່ນວ່າເຂົາວ່າເຈີຄອບຄົວໄດ້ທຸກຍາກເນາະ ເພິ່ນກະວ່າເອົາໃຫ້ເຂົາໂລດເດີລູກ ນັ້ນນະ ພີ່ນ້ອງເອີຍ. ກໍຕ້ອງຂອບບຸນຂອບຄຸນທາງອັນແມ່ຕູ້ຈາກ USA ເດີ ທາງຄອບຄົວເພິ່ນກໍຂໍໃຫ້ຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ. ເຮົາບໍ່ຫຼ້າກໍຊິໄດ້ເອົາເງິນເຈົ້າເດີແມ່ເດີ ໃຫ້ທາງອັນຄອບຄົວນີ້ແຫຼະ. ໂດຍບັງເອີນທີ່ມາເຈີເພິ່ນ ພີ່ນ້ອງເອີຍ ປະຕົງປະຕີນ ບໍ່ມີຮອດເກີບຮອດຫຍັງໃສ່ເນາະ. ໂດຍ. ປາດໂທ້ ເອົ້າ ເຮົາກໍຊິຊື້ນ້ຳມ່ວງນຳເຈົ້າເດີນີ້ 100,000 ເດີ. ໂດຍ. ແລ້ວກະທີ່ເຫຼືອກໍໄປຊື້ເຂົ້າຊື້ນ້ຳເດີ. ໂດຍ. ຖ້າເຮົາມີໂອກາດ ຫຼືວ່າ ຖ້າມີຜູ້ໃຫຍ່ ຫຼືວ່າມີຄົນໃດອັນຢາກຊ່ອຍເພິ່ນ ບ່າວຫຼ້າກະຊິໄດ້ເຂົ້າມາຄືເກົ່າເດີ. ກະຄືວ່າແລ້ວແຕ່ບຸນວາສະໜາເດີ ຄຳວ່າເຮົາອັນຊ່ອຍໄດ້ນະ ໃນເລື່ອງໃດເຮົາກໍຊິຊ່ອຍຢູ່ເດີ ແຕ່ວ່າຖ້າເຮົາຊ່ອຍບໍ່ໄດ້ ຫຼືວ່າອັນນັ້ນກໍແລ້ວແຕ່ບຸນວາສະໜາເຈົ້າເດີ. ຖ້າວ່າຄຳວ່າບໍ່ມີຜູ້ໃດ ອັນຜູ້ໃຫຍ່ເພິ່ນບໍ່ຊ່ອຍກໍແລ້ວແຕ່ບຸນເຈົ້າເດີ. ເຮົາກໍ ອັນນີ້ເຮົາກໍບໍ່ມີຫຍັງຫຼາຍເດີ ເຮົາກໍບໍ່ໄດ້ມີເດີ. ເຮົາກໍອາໄສອັນນັກບຸນຕົ້ນທຶນ ອັນຊາວບ້ານເພິ່ນເດີເນາະ. ເຮົາກໍຕ້ອງຂໍໂທດຂໍອະໄພນຳເດີ ໃຫ້ຊ່ຳນີ້ກໍເດີເນາະ. ໂດຍ ໂດຍ ໂອ້ 100,000 ພີ່ນ້ອງເອີຍ ເອົາໄປຊື້ເຂົ້າຊື້ນ້ຳກິນເດີ. ໂດຍ. ໂອ້ ລູກກໍຕື່ນນະ. ເສື້ອຜ້າລູກນີ້ບໍ່ມີຫຍັງເລີຍແມ່ນບໍ່ນີ້? ບໍ່ມີ. ສົ້ງເສື້ອໂຕດຽວນີ້ເຈົ້າກໍໄດ້. ໂດຍ. ເມຍຫາກໍສົ້ງເສື້ອໂຕດຽວຫາ. ປາດໂທ້ ພີ່ນ້ອງເອີຍ ໜ້າສົງສານ. ກິນກັບຂຽດເນາະນະເນາະ ຈ້ຳກິນ ໃສ່ເກືອຢູ່ບໍ່ ປີ້ງຫັ້ນນະ? ມີຮອດເກືອບໍ່ ຫຼືໃດ? ເກືອແປ້ງນົວກໍບໍ່ມີເນາະ. ບໍ່ມີ. ອັນນ່າ ຂຽດຫາ ເຈົ້າກໍປີ້ງໃຫ້ລູກເຈົ້າກິນເດີ. ໂດຍ. ໂດຍ ບໍ່ຕ້ອງອັນຄືຫຍັງຫຼາຍດອກ ມີແຕ່ວ່າປີ້ງໃຫ້ກິນ. ໂດຍ. ດຽວເຮົາກໍຊິໄດ້ເຂົ້າມາຢ້ຽມເຈົ້າໃໝ່ອີກຈັກໜ່ອຍເດີ. ໂດຍ. ຊິໄປຫາຊື້ເຂົ້າຂອງເລັກໆນ້ອຍໆມາຢ້ຽມມາຢາມເຈົ້າເດີ. ໂດຍ. ເອົາ ພີ່ນ້ອງເອີຍເນາະ. ເອົາ ອ້າຍໃຫ້ລ່ຳໃຫ້ລວຍເດີ ຊ່ອຍອ້າຍຊ່ອຍນ້ອງນັ້ນນະ. ກໍມີແຕ່ວ່າຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ. ຂອບຄຸນ ຂອບບຸນນັ້ນ ຂອບຄຸນເດີ ຜູ້ຫຍອກຜູ້ໃຫຍ່ໃຫ້ເງິນນີ້ ອັນນ່າ ເງິນຂອງແມ່ຕູ້ເດີ USA ເດີ. ໂດຍ. ໃຫ້ລ່ຳໃຫ້ລວຍ. ແມ່ຕູ້ກັບພໍ່ຕູ້ເພິ່ນຢູ່ທາງອັນ USA ຢູ່ທາງເມືອງນອກເມືອງນາເດີ. ເອົາ ເອົາໃຫ້ພອນເພິ່ນແດ່. ຂອບອັນນັ້ນ ຂອບໃຈເດີ. ໂດຍ ໂດຍ ທີ່ໃຫ້ເງິນ. ໂດຍ. ໃຫ້ລູກໃຫ້ຫຼານ ໃຫ້ລ່ຳໃຫ້ລວຍຕໍ່ໄປຮະ. ເວົ້າບໍ່ເປັນ. ອໍ ໂດຍ ໂດຍ. ເອົ້າ ບໍ່ເປັນຫຍັງ ກະອັນນ່າ ອັນນ່າກະເອົາລູກກິນນົມເນາະ. ໂດຍ. ພີ່ນ້ອງເອີຍ ເອົາ ຂໍອະນຸຍາດເລາະເບິ່ງເຮືອນໜ້ອຍໜຶ່ງເນາະ. ໂອ້ຍ ບໍ່ໜ້າເຊື່ອວ່າຊິມາເຈີແບບຊີ້ ພີ່ນ້ອງເອີຍ. ກຸ້ມໃຈແຮງ ລຳບາກໃຈອີ່ຫຼີ. ສູ້ເດີ ສູ້ໄປກ່ອນເດີ ສູ້ໆເດີ. ໂດຍ ອ້າຍ. ພີ່ນ້ອງເອີຍ ໝໍ້ກະໃບໜຶ່ງເຂົາໃຫ້ເນາະ. ໂດຍ. ອັນນີ້ຂໍນຳເຂົາບໍ່ ຈັ່ງວ່າໄດ້ມານີ້ ຫຼືແນວໃດ? ຂໍນຳເຂົາໝົດ. ແລ້ວວາງແຜນກັນຊິຢູ່ຈັ່ງໃດຕໍ່ໄປບາດນີ້? ບໍ່ມີທາງໄປລະ. ຮະ? ກໍຢູ່ນີ້ລະ. ບໍ່ມີທາງໄປ. ອັນນີ້ດິນນີ້ເປັນດິນຂອງເຈົ້າບໍ່ ຫຼືແນວໃດ? ຂອງເຂົາໝົດ. ຂ້ອຍບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ. ຂໍຢູ່ນຳເຂົາ. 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 ປອດ ຄືໄຮ່ນາຕາກ້າທີ່ແຕ່ເກົ່າແຕ່ກີ້ບໍ່ມີບໍ່? ບໍ່ມີ. ເອົາ ເວົ້າໃຫ້ຟັງອີກໜ້ອຍໜຶ່ງເນາະ ຂໍອະນຸຍາດເນາະ. ໂດຍ. ອັນຕົ້ນປາຍສາເຫດທີ່ວ່າພໍ່ເຈົ້າຕາຍແລ້ວກໍບໍ່ໄດ້ມີສົມບັດ. ບໍ່ມີອະໄລຈັກ ບໍ່ມີຈັກຢ່າງນະ. ບໍ່ມີຈັກຢ່າງເລີຍ. ໂດຍ. ຄືວ່າທຸກມາຕັ້ງແຕ່ພໍ່ແຕ່ແມ່ບໍ່ ຫຼືແນວໃດ? ໂດຍ. ພໍ່ຕາຍປຶບແລ້ວ ແລ້ວກະເປັນລູກກຳພ້າ. ໂດຍ. ແມ່ກໍຕາຍຄືກັນບໍ່ ຫຼືແນວໃດ? ແມ່ກໍຕາຍ. ໂອ້ ຂໍອະນຸຍາດນຳເດີເນາະ. ໂດຍ. ຢ່າໃຫ້ເວົ້າ ຢ່າໃຫ້ບາບຢ່າເວນເນາະ. ຂໍອະນຸຍາດເວົ້າຄຳຫຍາບແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ກໍຄືວ່າເພິ່ນນະເປັນລູກກຳພ້າຕັ້ງແຕ່ນ້ອຍ. ໂດຍ. ຄ້າຍໆກັບອັນອາເບີຍນະ. ໂດຍ. ແລ້ວກະເມຍນີ້ໄປຄົບກັນຈັ່ງໃດ ອັນຕອນກ່ອນຊິນະ? ແລ້ວກະໄປເຫັນກັນແລ້ວລົມກັນ ແລ້ວກະເວົ້າຖືກຄໍກັນນີ້ແຫຼະ ພາກັນໄປກຸງເທບບໍ່? ໂດຍ. ແລ້ວກະບໍ່ທັນໄດ້ແຕ່ງງານແຕ່ງເງິນ. ຍັງເລີຍ ຍັງບໍ່ໄດ້ແຕ່ງດອກ. ແລ້ວກະເວົ້າກັນວ່າຊິໄປຫາເງິນແຕ່ງງານນີ້ເນາະ. ໂດຍ. ວ່າຊິໄປຫາເງິນຕອນນັ້ນໄປ ກໍເລີຍກັບຖືກເຂົາໂກງຊ້ຳ. ອໍ ກໍບໍ່ໄດ້ເງິນ. ອັນນີ້ກໍກັບມາກຸງເທບກໍຄືເກົ່າແຫຼະ ກໍບໍ່ມີເງິນ. ເຮົາຄືບອກວ່າຕັດສິນໃຈອອກຕັ້ງແຕ່ຕົ້ນ ເຮົາຮູ້ໂຕ ເຮົາຮູ້ໂຕບໍ່ເຮົາຖືກຂາຍຫຼືແນວໃດ? ຈົນນານຈັ່ງເຮົາຮູ້ ຈົນເມື່ອຍເຮັດງານ ເມື່ອຍເບິ່ງ. ເຮົາເຄີຍໄປຂໍຄ່າແຮງເຂົາບໍ່? ເຮົາເຄີຍໄປຖາມຄ່າແຮງນຳເຂົາບໍ່? ເຄີຍ. ແລ້ວເຂົາວ່າຕອບມາວ່າຈັ່ງໃດ? ເຂົາວ່າບໍ່ມີໃຫ້ເນາະ. ເຮົາກໍຄິດ ເອົ້າ ບໍ່ມີໃຫ້ ເຮົາເຮັດງານຕະຫຼອດເນາະ ເຮົາບໍ່ໄດ້ອີ່ຫຍັງເນາະ. ວ່າເຮົາເບີກກໍເຮົາກໍບໍ່ໄດ້ເບີກ. ເບີກກໍບໍ່ໄດ້ເບີກ. ໂດຍ. ແລ້ວໄປຂໍຄ່າແຮງ ເພິ່ນວ່າບໍ່ມີໃຫ້. ໂດຍ. ແລ້ວຈະເອະໃຈບໍ່ບັດນີ້? ກໍໃຫ້ຢູ່ ເທື່ອກະ 300 200 ເນາະ. ຊິເອົາຫຍັງກິນກໍບໍ່ພໍກິນເນາະ. ອັນນີ້ກໍລູກເມຍ. ເອົ້າ ສົມມຸດວ່າໃຫ້ 300 200 ນີ້ ເຈົ້າໄປເກັບໄປໃຊ້ເງິນນັ້ນ ເຈົ້າບໍ່ໄດ້ອອກໄປໃສເດ້. ບາງເທື່ອເຂົາໄປຂ້າງນອກ ເຮົາກໍຝາກໃຫ້ເຂົາຊື້ໃຫ້ນັ້ນນະ. ອໍ ຕ້ອງຝາກເຂົາອີກ. ໂດຍ. ອໍ ບໍ່ແມ່ນວ່າເຮົາຊິອອກໄປເອງ. ຖ້າອອກ ເຮົາຄິດວ່າ ຢາກກິນຫຍັງ ເຫັນເຂົາໄປຕະຫຼາດ ຜ່ານໜ້າບ້ານຫັ້ນນະ. ແບບວ່າຝາກນຳເຖົ້າແກ່ເອງຫັ້ນນະ. ຝາກຄົນແຖບນັ້ນແຫຼະ. ໂອ້ ໃຫ້ເຂົາຊື້ມາໃຫ້ຫັ້ນນະ. ເລື່ອງຈິງເນາະນີ້. ອັນນີ້ເລື່ອງຈິງ. ໂອ້ຍ ພີ່ນ້ອງເອີຍ ຂ້ອຍກໍເມື່ອຍອອດ ຂ້ອຍກໍງະປະຕູແລ້ວອອກໄປເນາະ. ງະປະຕູອອກໄປເລີຍ. ເອົ້າ ພີ່ນ້ອງ ເຮົາກະຊິໄປສອບຖາມບ້ານໃກ້ໆຄຽງ ຫຼືວ່າພີ່ນ້ອງເພິ່ນວ່າເລື່ອງມັນເປັນມາຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ. ໂອເຄ ດຽວເຮົາຈະໄປສອບຖາມເບິ່ງທາງພີ່ນ້ອງເພິ່ນອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ສະບາຍດີແມ່. ໂອ້ ເຂົາບໍ່ໄດ້ກິນເຊື້ອນະ ມີແຕ່ໃນຕົ້ນໃນໂຕຫັ້ນແຫຼະ. ກິນເຊື້ອມີແຕ່ໃນຕົ້ນໃນໂຕ. ລາວໄປແຕ່ຍັງນ້ອຍອີ່ຫຼີບໍ່? ເຂົ້າກິນກໍບໍ່ມີລູກເອີຍ. ໂອ້ ເຮືອນຊານກໍບໍ່ມີ. ໂດຍແມ່ຕູ້ ໂດຍ. ຄືວ່າລາວໄປຫັ້ນ ຕັ້ງແຕ່ພໍ່ລາວຕາຍອີ່ຫຼີບໍ່? ພໍ່ຕາຍແລ້ວເຂົາໄປ. ແລ້ວເຂົາ ພໍ່ກໍຕາຍ ແມ່ກໍຕາຍ. ໂອ້ ແລ້ວກໍເບິ່ງແຍງເຂົາກໍຄົນຜູ້ນີ້ແຫຼະເບິ່ງແຍງ. ໂອ້ ເຮືອນຜູ້ນີ້ເນາະ. ຄົນຜູ້ນີ້ແຫຼະ. ລາວຕັດສິນໃຈວ່າຊິໄປຫາເງິນແຕ່ງງານເນາະ. ເມຍກໍບໍ່ທັນແຕ່ງຊ້ຳນະ. ຍັງບໍ່ທັນໄດ້ແຕ່ງຊ້ຳອີກ. ຍັງ ເຂົາວ່າ ຖາມເຂົາວ່າບໍ່ທັນແຕ່ງ. ໂດຍ ກ່ອນແຕ່ກ່ອນລາວຊິໄປຫາເງິນເນາະ. ແຕ່ກີ້ເຂົາເວົ້າກັນເລີຍ ຊິແຕ່ງເມຍ. ແຕ່ງເມຍແລ້ວບໍ່ໄດ້ເງິນ. ໄປຕັ້ງວ່າ 20 ປາຍປີເນາະ. ເອົ້າ ບໍ່ຈັກຈັກປີແລ້ວ ເຂົາບໍ່ຈັກທັງໝົດ ເຂົາໄປແລ້ວ ເຂົາໄປຍັງແຕ່ ມາແຕ່ນ້ອຍ ເບິ່ງແມ່ປ້າເຂົານີ້ຫັ້ນແຫຼະ. ຂ້ອຍກໍບໍ່ຈັກເຂົານີ້ແຫຼະຕິດເສຍ. ໂດຍ ໂດຍ ດຽວເຮົາຊິຖາມ ເຂົາເບິ່ງແມ່ປ້າແຍງກັບຜູ້ນີ້ຫັ້ນແຫຼະ ໄປຈັກໃຫ້ກໍເອົາປ້າເຂົານີ້ແຫຼະໃຫ້. ໂດຍ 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 ໂດຍ. ຕ່າງກັນ ໝູ່ຂ້ອຍນີ້ແຫຼະ ພີ່ອັນດຽວຫັ້ນ ເຂົາເບິ່ງເຂົາແຍງກະແມ່ປ້າເຂົານີ້ແຫຼະ. ເອົາ ໂອເຄ ດຽວເຮົາຊິໄປຖາມແມ່ປ້າເພິ່ນເນາະ. ໄປຖາມ. ເອົ້າ ພີ່ນ້ອງເອີຍ ບໍ່ລະກະຊິຖາມພີ່ນ້ອງເພິ່ນເນາະ ຫຼືວ່າຍາດ ຈະເປັນຍາດບໍ່ແມ່ ແມ່ຕູ້? ເປັນນ້າ. ເປັນນ້າສາວບໍ່? ໂດຍ. ຄືວ່າ ນ້າສາວ. ພໍ່ແມ່ເຂົາວ່າຕາຍແຕ່ຍັງນ້ອຍເນາະ. ພໍ່ແມ່ເຂົາຕາຍແຕ່ຍັງນ້ອຍ. ໂດຍ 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 ໂດຍ. ພໍ່ແມ່ຕາຍແລ້ວກໍແຕກໄປ ໄປຫາທຳງອກທຳງານແຕ່ຍັງນ້ອຍຈົນລືມ. ເຈົ້າກໍຈົນລືມ. ໂດຍ. ອໍ ລາວໄປແຕ່ນ້ອຍອີ່ຫຼີເນາະ. ວ່າຕາຍໝົດແລ້ວ. ຄິດວ່າຕາຍເບິດແລ້ວ ບໍ່ໄດ້ຄິດວ່າຊິໄດ້ກັບມາອີກເນາະ. ໂດຍ ໂດຍ. ໂອ້ ກັບມາແລ້ວກໍບໍ່ມີຫຍັງເລີຍບາດນີ້ເນາະ. ບໍ່ມີຫຍັງເລີຍ ພໍ່ແມ່ກໍຕາຍ. ພີ່ນ້ອງເອີຍ ຊີວິດຄືຊິໜ້າສົງສານແທ້ວ່າ. ເຮົາກໍໄປເຫັນເພິ່ນໃນຫົນທາງຫັ້ນນະ ເຮົາກໍບໍ່ໄດ້ຄິດເລີຍວ່າເພິ່ນຊິເຈີສະພາບແບບນີ້ເນາະ. ປະຕີນໄປຂາຍໝາກມ່ວງ ແມ່ຕູ້ເອີຍ. ໂດຍ ໂດຍ ໜ້າສົງສານ. ເວລາຕັ້ງແຕ່ມື້ເພິ່ນມາຫາ ເພິ່ນມາຫາຊຸມເຈົ້າແລ້ວ ຊຸມເຈົ້າຈື່ໄດ້ບໍ່ ຫຼືຈົດຈຳບໍ່ ຈື່ບໍ່ໄດ້ເລີຍບໍ່? ແຕ່ມື້ເຂົາມາຫັ້ນກໍມາຫາພວກຂ້ອຍນັ້ນແຫຼະ. ມາຫາແລ້ວກໍເຂົາຢູ່ນຳອັນນີ້ແຫຼະ ຢູ່ນຳຕາລາງເຮືອນຕາລາງຊານ ບໍ່ມີບ່ອນຢູ່. ຄັນຢາກຂຶ້ນນຳພັດຂຶ້ນບໍ່ໄດ້. ເພາະວ່າຮີດຊຸມເຈົ້າເນາະ. ໂດຍ. ເຂົາມີໄພ້ມານຳແດ່ ຫຼານພົງຫຼານໄພ້ເນາະ. ໂດຍ ຮີດພວກຂ້ອຍ ຮີດຂ່າ. ຮີດຂ່າເນາະ ຮີດລາວເທິງ ຮີດລາວເທິງ ຄະລຳ ຄະລຳເນາະ. ໂດຍ. ກໍເລີຍວ່າເພິ່ນຂໍສາດຂໍມອນມາປຸກນ້ອຍໆຢູ່ນີ້ເນາະ. ໂດຍ ໂດຍ. ເສື້ອຄາຄົງຄາຄີງເລີຍ ມາແຕ່ໄທເນາະ ຖືກຕຳຫຼວດຈັບເນາະ. ສິ້ນຄາຄີງ ເສື້ອຄາຄີງ. ໂດຍ ໂດຍ ໂດຍ. ໂອ້ ລູກນ້ອຍອ້ອຍອ່ອນ ສິ້ນຊິນຸ່ງກໍບໍ່ມີ ຜ້າຊິຖືກໍບໍ່ມີ. ຄືຊິມາລຳບາກແທ້. ໂດຍ. ປາດ ໂທ້ ຢາກໃຫ້ພັດບໍ່ມີຄືກັນ. ໂດຍ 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 ໂດຍ. ໜ້າເຂົ້າຊິກິນກໍບໍ່ມີເນາະ ພໍກິນນຳບ້ານນຳເມືອງ. ແຕ່ກີ້ຕອນກ່ອນລາວຊິໄປຫັ້ນ ລາວກໍບອກເຈົ້າວ່າຊິໄປຫາເງິນມາແຕ່ງເມຍເນາະ ລາວເວົ້າເນາະ. ໂດຍ ໄປນຳກັນເນາະ ເຂົາສອງຜົວເມຍເນາະ. ໂດຍ. ຈົນລືມວ່າຊັ້ນພີ່ນ້ອງເອີຍ 20 ປາຍປີ ຈົນລືມ. ເຂົາກໍວ່າຕາຍອີ່ຫຼີເດ້. ບໍ່ຕາຍເນາະ ນ້ອງເຂົາເອງກໍວ່າຕາຍອີ່ຫຼີ. ໄອ້ນ້ອງເຂົາກໍວ່າຕາຍແລ້ວ. ບໍ່ຈັກ ໄປແຕ່ຍັງ ຈົນລືມເນາະ ໄປແຕ່ຍັງນ້ອຍ. ລືມ ບໍ່ຄິດບໍ່ຝັນວ່າຊິໄດ້ມາເນາະ. ໂດຍ ຖາມເຂົາວ່າຢູ່ໃສ ບໍ່ຈັກ ຈັກຕາຍຈັກຍັງ ເຂົາວ່າ. ບັງເອີນພີ່ນ້ອງເອີຍເນາະ ກໍມີຊີວິດກັບມາຈົບເຈືອ. ຫຼາຍຄົນໄດ້ໄປໄທນີ້ ຖືກຂາຍລົງທະເລຕາຍເລີຍໄດ໋. ໂດຍ ເນາະ ແຕ່ຈຸດລາວນີ້ຍັງໂຊກດີຢູ່. ໂດຍ ໂຊກດີ ແຕ່ວ່າບໍ່ມີເງິນມີຄຳກັບມາພີ່ນ້ອງເອີຍເນາະ. ໂດຍ ກໍໄດ້ແຕ່ເສື້ອຄາຄີງ ສົ້ງຄາຄີງເນາະ. ໂດຍ ກໍເຂົ້ານ້ຳຕຳປາກໍມີແຕ່ຂໍກິນນຳຊຸມເຈົ້ານີ້ບໍ່ ຊົ່ວຄາວ ຫຼືແນວໃດ? ກິນນຳບ້ານນຳເມືອງ ແລ້ວກໍໄປຫາຂາຍໝາກມ່ວງຫັ້ນເນາະ. ໂດຍ ຫາຂາຍເຄື່ອງປ່າຂອງດົງ ເພິ່ນກໍໄປຫາເຍືອງກົບເຍືອງຂຽດ ເຍືອງຂຽດມາຂາຍເນາະ. ໂດຍ ເຫັນຢູ່ບາງຫັ້ນນະ. ເວລາກໍເອົາຊ່ອຍລາວໄປແຫຼະພີ່ນ້ອງເອີຍ ແສນໜຶ່ງ ແຕ່ວ່າໃຫ້ເພິ່ນໄປຊື້ເຂົ້າຊົ່ວຄາວ ບັນເທົາທຸກຊົ່ວຄາວເນາະ. ໂດຍ. ເອົາ ຂອບໃຈເດີແມ່ເດີ ຂອບມຸກຂອບໃຈຫຼາຍ. ໂດຍ ໂດຍ. ເອົາ ເຮົາກໍຊິຈົບຄລິບກ່ອນພີ່ນ້ອງເອີຍ ແລ້ວກໍຊິໄປຖ່າຍເບິ່ງເພິ່ນເລັກໆນ້ອຍໆເນາະ. ເອົາ ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍເດີແມ່ຕູ້ ໂດຍ ທີ່ໃຫ້ຂໍ້ມູນເນາະ. ໂດຍ. ກໍຖືວ່າເປັນພີ່ເປັນລູກເປັນຫຼານລາວພີ່ນ້ອງເອີຍເນາະ. ກໍບໍ່ໜ້າເຊື່ອເລີຍ ທາງລາວກໍຕົກໃຈຄືກັນແຫຼະເນາະ. ໂດຍ. ຕົກໃຈວ່າບໍ່ຄິດວ່າເພິ່ນຊິກັບມາແບບໃນສະພາບນີ້ເນາະ. ໂດຍ. ກໍຄິດແລກໆຄືວ່າຕາຍໄປເບິດແຫຼະເນາະ. ໂດຍ ກໍວ່າຕາຍອີ່ຫຼີ. ໂດຍ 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 ພີ່ນ້ອງເອີຍ ສອງຄົນໄປໄຖມັນຕາຍຫຼາຍຄົນ. ແມ່ນ ແມ່ນ. ເອົ້າ ພີ່ນ້ອງເອີຍ ມັນກໍເປັນເລື່ອງໜຶ່ງທີ່ວ່າແປກປະຫຼາດ ແຕ່ວ່າມັນກໍຍັງມີຢູ່ຈິງເນາະ ພີ່ນ້ອງເນາະ ໃນໂລກເຮົານີ້ ກໍຍັງມີຢູ່ແບບຊີ້ເນາະ. ໂດຍ. ເອົ້າ ຈັ່ງໃດກໍເປັນກຳລັງໃຈໃຫ້ຊຸມເຈົ້າເດີ. ໂດຍ. ເອົ້າ ບໍ່ລະກໍບໍ່ມີຫຍັງຫຼາຍ ພີ່ນ້ອງ ກໍຊິໄປເບິ່ງເພິ່ນເລັກໆນ້ອຍໆ ແລ້ວກໍຊິໄດ້ອຳລາເພິ່ນ ແລ້ວມື້ໜ້າມື້ໃນຊິໄດ້ເຂົ້າມາຢ້ຽມໃໝ່ອີກທີໜຶ່ງເນາະ ແມ່ເຖົ້າເນາະ. ໂອ້ຍ ສະບາຍດີເດີ ສະບາຍດີ. ໂດຍ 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 ໂດຍ. ເອົາເນາະ ພີ່ນ້ອງ ຫຼັງຈາກທີ່ບໍ່ລະກໍໄດ້ສອບຖາມທາງນ້າສາວເຈົ້າເນາະ. ໂດຍ. ໂອ້ ນ້າສາວເພິ່ນເນາະ ພີ່ນ້ອງ ເພິ່ນກໍວ່າໄປຕັ້ງແຕ່ນ້ອຍໆອີ່ຫຼີ ຄິດວ່າຕາຍແລ້ວ ຄິດວ່າຊຸມເຈົ້າຕາຍແລ້ວ. ເຂົາກໍບໍ່ຮູ້ດອກວ່າຂ້ອຍມາພີ້. ຈົນຂ້ອຍໄປຖາມຫາແທບໝູ່ບ້ານນັ້ນແຫຼະ ເຂົາວ່າໃນຫັ້ນຍາດພີ່ນ້ອງໝູ່ເຈົ້າ ເຈົ້າໄປຫາໂລດ. ໂອ້ ເຈົ້າກໍຈຳບໍ່ໄດ້ບໍ່ເຂດນີ້? ໂອ້ ຂ້ອຍໄປຕັ້ງແຕ່ນ້ອຍໆເລີຍ. ຈົນຈຳບໍ່ໄດ້ແມ່ນບໍ່? ໂດຍ. ຈົນຈຳວັນເກີດຕົວເອງບໍ່ໄດ້ ຄົງໄປຫຼາຍປີເນາະ. ໂດຍ. ມັນກໍຈົນໄປຮອດ 20 ປີເນາະ. 20 ປາຍປີ ຫຼືວ່າ 20 ປີ? 20 ປີ. ຈຶ່ງຍາດພີ່ນ້ອງເຮົາແຖບບ້ານນີ້ ເຂົາຄິດວ່າຕາຍແລ້ວ. ຂ້ອຍໄປ ຂ້ອຍມາປຶບ ເຂົາກໍມາຖາມ ໄດ້ເງິນຫຼາຍບໍ່? ຂະໜົມຖົງໜຶ່ງຍັງບໍ່ໄດ້ຝາກໃຫ້ລູກໃຫ້ຫຼານເນາະ ກໍບໍ່ມີເງິນຊື້ ຄ່າລົດຊິໃຫ້ເຂົາກໍຍັງບໍ່ມີ. ໂອ້ຍ ເລື່ອງຈິງເລີຍທີດຽວ ພີ່ນ້ອງເອີຍ ເຮົາກໍເພິ່ງເຄີຍພໍ້ເຄີຍເຫັນແບບນີ້ເນາະ. ໂດຍ. ເຄີຍໄດ້ຍິນແຕ່ເຂົາເວົ້າວ່າໄປໄທຖືກຂາຍ ພີ່ນ້ອງເອີຍ ຖືກຫຼອກ ບາງຄົນກໍຕາຍເນາະ ແຕ່ອັນນີ້ແບບມາເຈີກັບຕົວຈິງເລີຍພີ່ນ້ອງ. ວ່າ ລຳບາກເລີຍ ເຂົາຄິດວ່າຕາຍແລ້ວ. ໂດຍ ໂດຍ. ໂດຍ ກໍໄປກໍບໍ່ໄດ້ຕິດຕໍ່ຢູ່ພີ້ເນາະ. ມັນບໍ່ມີເບີເຂົານະ ຫຼືໃດໆ? ບໍ່ມີເລີຍ. ແບບເຂົາບໍ່ໄດ້ໃຫ້ໃຊ້ໂທລະສັບບໍ່ໃນຫັ້ນ? ໂທລະສັບເຂົາກໍບໍ່ໃຫ້ໃຊ້. ບໍ່ມີ ໂທລະສັບຂ້ອຍບໍ່ມີ. ແຕ່ກີ້ກໍບໍ່ ເວົ້າງ່າຍໆ ຄືໃນຫັ້ນ ເຂົ້າໄປໃນຫັ້ນລະຄືແບບບໍ່ມີເຄື່ອງໂທລະສັບ ບໍ່ມີເບີໃຜ ບໍ່ມີຜູ້ພີ່ນ້ອງເລີຍ. ບໍ່ມີຍາດພີ່ນ້ອງໃຜເລີຍ ມີແຕ່ຂ້ອຍຢູ່ ຢູ່ໄປວັນໆຊື່ໆເນາະ ເຮັດວຽກໃຫ້ເຂົາໄປວັນໆຊື່ໆເນາະ. ປາດເຕີ ພີ່ນ້ອງເອີຍ ກໍຖືວ່າເພິ່ງເຄີຍເຫັນນີ້ແຫຼະໄປ ເວລາເກີດມາກໍໄດ້ເນາະ ກໍເຫັນແຕ່ເພິ່ນໄປຂາຍໝາກມ່ວງ ແລ້ວກໍຕາມເຂົາມາ ກໍມາເຫັນໄປຊີ້ແຫຼະພີ່ນ້ອງເອີຍ ກໍຄືເຫັນນຳກັນນີ້ແຫຼະເນາະ. ທຸກຍາກປາກໝອງ ບາດນີ້ກັບມາແຕ່ໄທກໍໄດ້ ແທນທີ່ຄົນອື່ນເຂົາໄປເຂົາລ່ຳເຂົາລວຍເນາະ ເຈົ້າໄປກໍ ບໍ່ມີຫຍັງ. ໂອ້ຍເນາະ ຄົນ ແຖມຄົນເຂົາວ່າ ໂອ້ ໄປເຫິງສ່ຳນີ້ເນາະ ຂະໜາດ 20 ປີແລ້ວ ມີເງິນມີທອງແລ້ວ ປະມານ ບໍ່ມີຫຍັງເລີຍ. ບໍ່ມີຫຍັງ. ເອົ້າ ໂອເຄເນາະພີ່ນ້ອງເອີຍ ເລື່ອງລາວຂອງອ້າຍຫຍັງນະ ແກ້ວ ແກ້ວ ແລ້ວກໍເອື້ອຍວັນເນາະ ພີ່ນ້ອງເອີຍ ກໍສຸດເສົ້າໃຈ ແລ້ວກໍສຸດລັນທົດ ພີ່ນ້ອງເອີຍເນາະ. ພໍຫຼັງຈາກກັບມາແລ້ວກໍຊີວິດກໍແບບຄືທີ່ເຫັນພີ່ນ້ອງເອີຍ ແທນທີ່ເຂົາໄປເມືອງອັນນ່າ ໄປກຸງເທບກຸງໄທ ຫຼືວ່າໄປຢູ່ຕ່າງປະເທດ ຊິໄດ້ເງິນໄດ້ຄຳມາເນາະ. ໂດຍ. ແຕ່ຊີວິດຊຸມເຈົ້າກັບມາແບບຕົກລະກຳລຳບາກ ຖືກຂອງຖືກຂາຍອີກເນາະ ວາດສະໜາ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເລື່ອງລາວຂອງເພິ່ນກໍເປັນແບບຊີ້ແຫຼະເນາະ. ເຂົາວ່າໃນຄວາມຝັນຊຸມເຈົ້ານີ້ ຍັງຢາກໄປຢູ່ບໍ່ກຸງເທບ ຫຼືໃດ ໆ? ບໍ່ຄິດຢາກໄປຫັ້ນແຫຼະ. ແລ້ວເຮົາຊິຢູ່ກັນຈັ່ງໃດລະບາດນີ້? ເອົ້າ ສູ້ຕໍ່ໄປເດີ ສູ້ໆ ເອົາ ຢູ່ໄປແບບຊີ້ແຫຼະເບາະ ບໍ່ມີໄຮ່ບໍ່ມີນາແລ້ວ ເຮົາຈຳເປັນຕ້ອງຫາຢູ່ຫາຂໍເຂົາກິນແບບຊີ້ແຫຼະເນາະ. ໂດຍ. ຄວາມຝັນນີ້ຢາກໄດ້ຢູ່ບໍ່ເຮືອນ? ກໍຢາກໄດ້ຢູ່ ແຕ່ບໍ່ມີເງິນ ບໍ່ມີເງິນເຮັດ. ແລ້ວເຮົາຕັ້ງເປົ້າໝາຍວ່າຊິເຮັດກິນຈັ່ງໃດ ຢູ່ຈັ່ງໃດນີ້ ເວົ້າໃຫ້ຟັງດູ ຄວາມໝາຍເປົ້າໝາຍຂອງຊຸມເຈົ້າ ຄວາມຝັນຂອງຊຸມເຈົ້ານີ້. ກໍຄິດ ກໍຈັກຊິວ່າຈັ່ງໃດ ກໍຢູ່ກິນແບບນີ້ແຫຼະ ຢູ່ໄປກ່ອນເນາະ ຢູ່ໄປກ່ອນ ກໍບໍ່ມີເງິນຊິເຮັດເຮືອນເຮັດ ບໍ່ກໍຢາກໄດ້ຄືເຂົານັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ແຕ່ຢູ່ໄປ ເມື່ອຍ ເມື່ອຍ ກິນແບບນີ້ ຫາໄປແບບນີ້ ຢູ່ແບບນີ້ແຫຼະ. ເອົ້າ ສູ້ໄປເດີ. ໂດຍ. ເອົ້າ ຈັ່ງໃດກໍຢ່າ ພີ່ນ້ອງເອີຍ ບໍ່ລະກໍຊິມາຕິດຕາມເບິ່ງວິຖີຊີວິດຊຸມເພິ່ນ ພີ່ນ້ອງ ວ່າຊຸມເພິ່ນກິນຢູ່ຈັ່ງໃດ ເປັນຈັ່ງໃດເນາະ. ຄຳຜູ້ໃຫຍ່ຄົນໃດທີ່ ຢາກຊ່ອຍເຫຼືອເອົາບຸນເອົາທານ ກະບໍ່ຫຼ້າກະຍິນດີເປັນສະພານບຸນໃຫ້ຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກທີ່ຊ່ອຍເຂດອາເບີຍກະບໍ່ທັນແລ້ວຊ້ຳ ພີ່ນ້ອງເອີຍ ກໍມາເຈີອັນແບບຊີ້ ບໍ່ຫຼ້າແຮ່ງໜັກໃຈ ພີ່ນ້ອງ ລຳບາກອີ່ຫຼີ ພີ່ນ້ອງເອີຍ. ກໍບໍ່ຄິດບໍ່ຝັນວ່າຊິໄດ້ມາເຈີແບບຊີ້ເນາະ ອັນຖືກຄອກຖືກຂາຍກໍບໍ່ເຄີຍໄດ້ຍິນແຕ່ກີ້ເນາະ ກໍບໍ່ໄດ້ຄິດວ່າຈະມາເຈີຕົວຈິງອີກ ພີ່ນ້ອງເອີຍ. ເອົ້າ ເລື່ອງລາວມັນກໍເປັນແບບຊີ້ແຫຼະ ພີ່ນ້ອງເອີຍ ລຳບາກໃຈອີ່ຫຼີ. ໂອເຄເນາະ ເຮົາກໍຊິໄດ້ຈົບຄລິບກ່ອນ ຊິໄດ້ມາຢ້ຽມຢາມເຈົ້າໃໝ່ເດີ. ເອົ້າ ສະບາຍດີ ສະບາຍດີ. ເອົ້າ ບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຂໍຂອບບຸນຂອບຄຸນອັນທາງແມ່ຕູ້ເພິ່ນ ທີ່ອັນຍັງຝາກເງິນໄວ້ໃຫ້ບໍ່ຫຼ້າ ໃຫ້ເພິ່ນພໍໄດ້ກິນເຂົ້າກິນນ້ຳເດີ. ເອົາສ່ຳນີ້ແຫຼະ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍຊິໄດ້ຈົບຄລິບ ແລ້ວກໍຊິໄດ້ມາຢ້ຽມຢາມເພິ່ນໃໝ່. ຖ້າຝົນຕົກກໍຢູ່ບໍ່ໄດ້ເດ້ຊຸມເຈົ້ານີ້ ແບບຊີ້ເນາະ. ອໍ ຂາມັນກໍຂາດໄປແລ້ວ ຖ້າຝົນບໍ່ໄດ້ຕົກກໍດອນໄດ້ຢູ່ໄດ້. ໂອ້ ເນາະ. ໂດຍ. ເພິ່ນກໍໄປຂາຍອັນໝາກມ່ວງແທນເມຍເນາະ. ໂດຍ. ຍັງຫາ ຮູ້ຈັກຫາຢູ່ຫາກິນຢູ່ ພີ່ນ້ອງເອີຍເນາະ. ເອົ້າ ກໍບໍ່ມີຫຍັງຫຼາຍແລ້ວເດີ ຂອບອົກຂອບໃຈຫຼາຍ. ທາງເຮົາກໍຊິໄດ້ກັບກ່ອນ. ໂດຍ. ຊິໄດ້ໄປຢ້ຽມຢາມທາງເອື້ອຍນະກ່ອນ. ບໍ່ໄດ້ໃຫ້ກິນເຂົ້າ. ຮະ? ບໍ່ມີກັບເຂົ້າກິນ. ໂອ້ ກະໝາກມ່ວງ ຫຼືວ່າຊິໄປຂາຍຕໍ່ບໍ່ ຫຼືແນວໃດ? ເນາະ ເອົາໄປຂາຍຕໍ່ອີກກໍໄດ້ເດີ. ນະ ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ສ່ຳນີ້ແຫຼະ ກໍບໍ່ມີຫຍັງຫຼາຍ. ພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງ ເຮົາກໍຈະມາຢ້ຽມມາຢາມເພິ່ນອີກເທື່ອໜຶ່ງ. ໂອເຄ ສະບາຍດີ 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 ບາຍບາຍ.